ສະບາຍດີ ສະບາຍດີທຸກຄົນ, ມາພົບກັບການວິເຄາະແຜນທອງລາຍວັນ. ມື້ນີ້ຈະມາວິເຄາະແຜນທອງລ່ວງໜ້າສຳລັບວັນຈັນມື້ອື່ນ ວັນທີ 16 ເດືອນ 3 2026 ເນາະ. ມາວິເຄາະແຜນລ່ວງໜ້າກັນເປັນປະຈຳທຸກມື້ທຸກວັນຕອນເຊົ້າ. ແລະ ແຜນມື້ອື່ນເນາະ, ມື້ແຜນທົບທວນແຜນເກົ່າເຮົາວັນສຸກ ກໍຄືຕິວແນວຮັບທີໜຶ່ງຢູ່ທີ່ 5057 ແນວຮັບທີສອງຢູ່ 5035 ເນາະ. ໂດຍທັງສອງແນວຮັບນີ້ມີໂອກາດທີ່ເຮັດໃຫ້ທອງກັບຂຶ້ນໄປໄດ້. ຕໍ່ວັນສຸກນີ້ມັນມາທົດສອບຢູ່ສອງຮອບເນາະ, ແຕ່ລົງມາຮອບທີສາມມັນທະລຸແນວຮັບທີໜຶ່ງເນາະ, ລົງມາທີ່ແນວຮັບທີສອງ ແລ້ວມັນກໍກັບຂຶ້ນມາທີ່ແນວຮັບທີໜຶ່ງ. ເພາະວ່າແນວຮັບນີ້ທົດສອບແລ້ວເນາະ, ຈາກແນວຮັບຈະກາຍເປັນແນວຕ້ານ ກໍຄືຈຸດທີ່ເຮົາສາມາດເຊລລົງມາໄດ້ເນາະ. ຫຼັງຈາກເຊລ ເຊລ ເຊລລົງມາ, ທອງກໍໄດ້ປິດໂຕລົງໄປເນາະ ຕໍ່ວັນສຸກ. ໂອເຄ ມາເບິ່ງແຜນວັນຈັນກັນວ່າເຮົາຈະສາມາດເທຣດໄດ້ຈັ່ງໃດແດ່. ເຊິ່ງຕອນນີ້ທອງເປັນເທຣນຂາລົງຊັດເຈນເນາະ, ທອງມີໂລ ໄຮ ໂລ ໂລ ຍັງສ່ຳເກົ່າເນາະ, ແຕ່ໄຮ ໄຮ ຕ່ຳກວ່າໄຮເກົ່າເນາະ, ແລ້ວກໍໂລ ໂລ ຕ່ຳກວ່າໂລເກົ່າ ໂລເກົ່າເນາະ, ໄຮ ໄຮ ໂລ ໂລ ໄຮ ໄຮ ຕ້ອງຕ່ຳກວ່ານີ້ເພື່ອຈະລົງຕໍ່ແບບນີ້ເນາະ. ແລ້ວແຜນເຮົາເດ້ ມາໄປທີ່ທາມເຟຣມ 15 ນາທີ. ໂດຍແຜນເຮົາຈະໃຊ້ແນວຮັບແນວຕ້ານເກົ່າເລີຍເນາະ. ໂດຍປັດຈຸບັນນີ້ທອງຢູ່ທີ່ແນວຮັບແລກຂອງເຮົາເນາະ ທີ່ 5035 ແລ້ວຈະມີແນວຕ້ານຢູ່ບ່ອນນີ້ 5058 57 ປະມານນີ້ເນາະ. ເຊິ່ງຈະເປັນດ່ານແລກເນາະ ທີ່ຖ້າວ່າທອງຈະຢາກຂຶ້ນ ຕ້ອງຫຼຸດແນວຕ້ານນີ້ກ່ອນໃຫ້ໄດ້ເນາະ. ຖ້າວ່າບໍ່ຫຼຸດກໍມີໂອກາດລົງຕໍ່ຍາວໆເລີຍ. ແຕ່ຖ້າວ່າຖ້າຫຼຸດເດ້ ຖ້າຫຼຸດເຮົາຈະມອງວ່າ ຖ້າຫຍໍ້ເພື່ອບາດຂຶ້ນໄປທີ່ແນວຕ້ານທີສອງເນາະ ທີ່ 5125 ທີ່ໃກ້ເສັ້ນເທຣນລາຍທີ່ສຸດ ກໍສາມາດເຊລລົງມາໄດ້ແບບນີ້ເນາະ. ແລ້ວຖ້າທອງມັນຂຶ້ນຕໍ່ເດ້ ມັນທະລຸທີ່ແນວຕ້ານທີສອງ ກໍໄປທີ່ແນວຕ້ານທີສາມເລີຍເນາະ. ທີ່ແນວຕ້ານທີສາມ ເຮົາຈະຖ້າຫຍໍ້ເພື່ອບາຍຂຶ້ນໄປຕໍ່ເນາະ. ຫຼັງຈາກທີ່ມັນທະລຸທາງແນວຕ້ານທີສອງ ແລ້ວກໍເທຣນຂາລົງເນາະ, ຈາກເທຣນຂາລົງກໍຈະປ່ຽນເປັນໜ້າເທຣນຂາຂຶ້ນທັນທີ. ແລ້ວຫຼັງຈາກທີ່ເຮົາຈະເນັ້ນເຊລ ກໍຈະເນັ້ນບາຍຂຶ້ນໄປທັນທີເນາະ. ແລ້ວຖ້າທອງລົງຕໍ່ເດ້ ມັນຈະລົງໄປຮອດໃສ? ຂໍເບິ່ງທາມເຟຣມໃຫຍ່ເນາະ 4 ຊົ່ວໂມງ. ແນວຮັບທີສອງເນາະ, ແນວທີສອງຂ້ອນຂ້າງອີກໄກເລີຍ ກໍຄື 4915 ເນາະ. ຖ້າວ່າມັນລົງມາ ມີໂອກາດລົງມາຮອດບ່ອນນີ້ເລີຍ ອັນນີ້. ແລ້ວເຮົາຈະວາງແຜນຈັ່ງໃດ? ຖ້າວ່າເປີດມາທອງລົງມາເນາະ, ທອງຫຼຸດແນວຮັບລົງມາເນາະ, ເຮົາກໍຈະຖ້າມັນຣີເທສກັບມາເພື່ອເຊລລົງຕໍ່ແບບນີ້ເນາະ. ສຳລັບວັນຈັນນີ້ມີໂອກາດໄປໄດ້ຫຼາຍທາງເລີຍ. ແລ້ວເຮົາຈະມີທິດທາງໄວ້ປະມານນີ້ເນາະ ໃຫ້ເພື່ອທັນຕະຫຼາດໃນຕອນເຊົ້າວັນຈັນເນາະ. ກ່ອນທີ່ຈະເຂົ້າອໍເດີທຸກຄັ້ງແມ່ນຕ້ອງຖ້າເປັນແພັດເທີນ ຫຼືວ່າຖ້າ PA ກັບຕົວເນາະ ກ່ອນແລ້ວຈຶ່ງເຂົ້າອໍເດີ. ຫຼືຖ້າວ່າຄົນທີ່ມີເຄື່ອງມື ຖ້າເກີດສັນຍານ 3 ນາທີເນາະ, ເອົາເບິ່ງ 3 ນາທີ. ຖ້າວ່າສັນຍານເຊລເນາະ, ຖ້າທອງຂຶ້ນມາສັນຍານເຊລຢູ່ແຖວໆທີ່ແນວຕ້ານທີໜຶ່ງ ກໍສາມາດເຊລລົງຕໍ່ໄດ້ເລີຍເນາະ, ເພາະວ່າຕາມສັນຍານເຄື່ອງມືເຮົາແມ່ນຂາລົງຍັງໄດ້ປຽບຢູ່ເນາະ, ເພາະວ່າເສັ້ນແມ່ນ້ຳຢູ່ທາງເທິງ ກໍສາມາດໂຟໂລເຊລໄດ້. ແຕ່ຖ້າວ່າມັນທະລຸແມ່ນ້ຳເນາະ, ຫຼັງຈາກທີ່ກາບຢູ່ກ້ອງແມ່ນ້ຳ ມັນຈະປ່ຽນເປັນກາບຢູ່ທາງເທິງແມ່ນ້ຳເນາະ, ກໍຈະເບິ່ງໃນໜ້າບາຍຂຶ້ນໄປໄດ້ເຊັ່ນດຽວກັນເນາະ. ໂອເຄ ສຳລັບແຜນມື້ນີ້ກໍຈະມີເທົ່ານີ້ເນາະ, ນີ້ເປັນພຽງແຄ່ການຄາດການເນາະ, ທຸກຄົນສາມາດໃຊ້ປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ອັນຊັດເຈນ ແລ້ວກໍຖ້າເກີດ PA ຫຼື ແພັດເທີນກັບຕົວທຸກຄັ້ງກ່ອນເຂົ້າອໍເດີ. ສຳລັບມື້ນີ້ກໍມີເທົ່ານີ້ເນາະ, ຂໍຂອບໃຈ.